ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ໜ່ວຍພັກຮາກຖານອົງການກາແດງແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 24 ມິຖຸນາ 2025 ທີ່ຫ້ອງປະຊຸມພະແນກພາຍໃນແຂວງ ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ສີສຸພັນ ວົງວິໄລ ຮອງເລຂາໜ່ວຍພັກຮາກຖານອົງການກາແດງແຂວງ. ໃຫ້ກຽດເຂົ້າຮ່ວມກອງປະຊຸມດັ່ງກ່າວ ມີສະຫາຍ ວົງສີ ທອງສີ ອິນທິປັນຍາ ຄະນະປະຈຳພັກແຂວງ, ປະທານແອວລາວສ້າງຊາດແຂວງ, ມີຄະນະຊຸກຍູ້ຊີ້ນຳການດຳເນີນກອງປະຊຸມໃຫຍ່ຂັ້ນແຂວງ, ຕາງໜ້າໜ່ວຍພັກຮາກຖານພະແນກການອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກຮາກຖານຂອງຕົນເຂົ້າຮ່ວມ. ໜ່ວຍພັກຮາກຖານອົງການກາແດງແຂວງ ເປັນໜ່ວຍພັກໜຶ່ງທີ່ຢູ່ພາຍໃຕ້ການນຳພາຊີ້ນຳໂດຍກົງຈາກຄະນະປະຈຳພັກແຂວງ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກ, ອົງການປົກຄອງແຂວງ ໃນວຽກງານຊ່ວຍເຫຼືອດ້ານມະນຸດສະທຳ. ປັດຈຸບັນພາຍໃນໜ່ວຍພັກຮາກຖານມີສະມາຊິກພັກທັງໝົດ 17 ສະຫາຍ, ຍິງ 10 ສະຫາຍ, ກວມເອົາ 73 ກວ່າສ່ວນຮ້ອຍຂອງຈຳນວນພະນັກງານທັງໝົດ, ປະກອບມີສາມຂະແໜງການ ແລະ ໜຶ່ງສູນເລືອດທີ່ຂຶ້ນກັບ, ມີພະນັກງານລັດຖະກອນທັງໝົດ 21 ສະຫາຍ, ຍິງ 15 ສະຫາຍ. ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກ, ເຫັນໄດ້ວ່າວຽກງານສ່ວນໃຫຍ່ແມ່ນໄດ້ຮັບການຈັດຕັ້ງປະຕິບັດ ມີຜົນສຳເລັດໃນຫຼາຍດ້ານ ເປັນຕົ້ນ ວຽກງານສຶກສາອົບຮົມການເມືອງແນວຄິດ, ໄດ້ຈັດຕັ້ງການເຜີຍແຜ່ເຊື່ອມຊຶມບັນດາເອກະສານນິຕິກຳຕ່າງໆຂອງຂັ້ນເທິງ ໃຫ້ສະມາຊິກພັກ, ພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນໄດ້ຮັບຮູ້ເຂົ້າໃຈ, ເຊິ່ງຈັດຕັ້ງໄດ້ທັງໝົດ 36 ຄັ້ງ, ມີ 37 ເອກະສານ, ມີຜູ້ເຂົ້າຮ່ວມ 138 ເທື່ອຄົນ, ຍິງເຈັດເທື່ອຄົນ, ເຂົ້າຮ່ວມຮັບຟັງປາຖະກະຖາວັນສຳຄັນຕ່າງໆຂອງພັກ, ຂອງຊາດ ທີ່ແຂວງຈັດຂຶ້ນ 62 ຄັ້ງ, ມີຜູ້ເຂົ້າຮ່ວມ 144 ເທື່ອຄົນ. ນອກຈາກນີ້, ການຈັດຕັ້ງປະຕິບັດວຽກງານປຸກລະດົມຂົນຂວາຍບໍລິຈາກເລືອດ ແລະ ສະໜອງເລືອດປອດໄພ ໄດ້ປະສານພົວພັນກັບເປົ້າໝາຍທັງໝົດ 1015 ພາກສ່ວນ, ອອກເຄື່ອນໄຫວຮັບບໍລິຈາກເລືອດນອກສູນ 800 ຄັ້ງ, ມີຜູ້ເຂົ້າຮ່ວມ 76,400 ເທື່ອຄົນ, ຍິງ 32,000 ກວ່າເທື່ອຄົນ, ໄດ້ຮັບເລືອດທັງໝົດ 14,400 ກວ່າຖົງ, ທຽບໃສ່ແຜນການສາມາດປະຕິບັດໄດ້ 97.55 ສ່ວນຮ້ອຍ, ສາມາດສະໜອງເລືອດໃຫ້ແກ່ຄົນເຈັບທີ່ຕ້ອງການປິ່ນປົວດ້ວຍເລືອດທັງໝົດ 14,600 ກວ່າຖົງ, ກວດເລືອດລະບົບ ABO 27,400 ກວ່າຄັ້ງ, ກວດພະຍາດນຳສົ່ງທາງເລືອດ 14,500 ກວ່າຄັ້ງ, ອອກບັດບໍລິຈາກເລືອດໄດ້ 9,300 ກວ່າບັດ, ມອບໃບຍ້ອງຍໍຜູ້ບໍລິຈາກເລືອດໄດ້ 9,043 ເທື່ອຄົນ. ປັດຈຸບັນມີຈຸດບໍລິການເລືອດໃຫ້ແກ່ຄົນເຈັບສາມຈຸດ ຄື ໂຮງໝໍແຂວງ, ໂຮງໝໍເມືອງຄຳເກີດ, ໂຮງໝໍເມືອງວຽງທອງ, ປ້ອງກັນເວນຍາມສູນເລືອດ 24 ຊົ່ວໂມງ ເພື່ອສະໜອງເລືອດປອດໄພໃຫ້ແກ່ຄົນເຈັບ. ກອງປະຊຸມໄດ້ຜ່ອນບັດຄັດເລືອກເອົາເລຂາໜ່ວຍພັກຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳວຽກງານໃຫ້ມີຜົນສຳເລັດໃນຕໍ່ໜ້າ. ຜ່ານການປ່ອນບັດລົງຄະແນນສຽງ, ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາສະຫາຍ ສີສຸພັນ ວົງວິໄລ ເປັນເລຂາໜ່ວຍພັກຮາກຖານອົງການກາແດງແຂວງຄັ້ງທີ 5, ເລືອກເອົາສະຫາຍນາງ ນິຕາ ເພັງສະຫວັດ ເປັນຮອງເລຂາ ແລະ ເຫັນດີເປັນເອກະພາບເລືອກເອົາສະຫາຍ ສາຍຄຳ ອຸດົມວົງ ເປັນຄະນະ ພ້ອມທັງເປັນຜູ້ກວດກາ.